ໄປເຮັດວຽກຢູ່ບໍ່ນ້ອງ? ເຄີຍໄປເຮັດຢູ່ດົງເຫັນດົນເຕີບລະ. ອໍ ດົງເຫັນນີ້ ດົງເຫັນ ງານບ້ານດົນເຕີບລະ. ງານບ້ານບໍ່? ເຄີຍຢູ່ເນາະ. ໂດຍ. ຄິດວ່າບໍ່ເຄີຍໄປ ໄກ ບໍ່ເຄີຍໄປ. ໂດຍ. ແຕ່ວ່າແຖວສະຫວັນເຮົານີ້ບໍ່ເຄີຍເຮັດເນາະ. ອ້າວ ພີ່ນ້ອງເອີຍເນາະ ສະບາຍດີ ແລະ ສະຫວັດດີເດີ ພີ່ນ້ອງປ້ອງປາຍເບິດສູ່ຄູ່ສູ່ຄົນເນາະ ມາພົບມາພໍ້ກັນກັບເຮົາເນາະ ຢູ່ບ້ານນ້ອງນ້ອຍມື້ນີ້ພີ່ນ້ອງເອີຍ. ເມື່ອວານນີ້ບໍ່ໄດ້ມາ ເມື່ອວານນີ້ເນາະ ພໍດີວ່າພານ້ອງພອຍໃສເພິ່ນມາຫຼິ້ນງານບຸນເມື່ອວານເນາະ. ສະບາຍດີເດີ. ສະບາຍດີ. ແຕ່ງໂຕຊິໄປໃສນີ້ນ້ອງ? ບໍ່ໄດ້ໄປໃສ. ເອົາໃຫ້ແມ່ຕູ້ເພິ່ນ. ຂອບໃຈເດີ. ໂອເຄ ພີ່ນ້ອງເອີຍເນາະ. ຂໍອະນຸຍາດແດ່ເນາະ. ໄຄແດ່ ແຕ່ອາກາດມັນບໍ່ໜາວເນາະ. ໂດຍ. ມື້ນີ້ໄປໃສມາແຫຼະ? ຍັງບໍ່ໄດ້ໄປໃສ ຫົດອັນນີ້ ແລ້ວກະຫົດ ເຮັດຮົ້ວ ແລ້ວກະຫົດນີ້ ແລ້ວກະຫົດສວນອັນນີ້. ອອກແລ້ວບໍ່ໃນຜັກ? ຍັງ. ມັນບໍ່ໄດ້ອອກ. ໂດຍ. ໝູບໍ່ໄດ້ດຸດບໍ່ມື້ນະ? ບໍ່ ມັນແລ່ນເຂົ້າຊື່ໆ ມັນແລ່ນເຂົ້າຢຽບຊື່ໆ. ເຮັດແລ້ວແລ້ວບໍ່? ຍັງທາງນີ້. ຍັງຂ້າງໜຶ່ງເນາະ. ໂດຍ ມັນແດດ. ພໍ່ຕູ້ບໍ່ຢູ່ບໍ່? ໂດຍ ບໍ່ຢູ່. ມື້ນີ້ມີໃຜເຂົ້າມາຫາລະ? ມີບ່າວພອນໄຊ. ບ່າວພອນໄຊຜູ້ດຽວບໍ່? ໂດຍ. ທີມງານຍັງອັນຄາວຽກຢູ່. ໂດຍ. ເນາະ ຮັບຝາກລົດງານບຸນ ມື້ນີ້ມື້ສຸດທ້າຍງານບຸນ ບໍ່ໄປຫຼິ້ນບໍ່? ບໍ່ມີໝູ່ໄປ. ໄກຢູ່ເດ້ພີ່ນ້ອງເອີຍເນາະ ຢູ່ເຊໂນ ບຸນກອງທັບ ເຂົາເຈົ້າໂດດຈ້ອງເດ້ບັດນີ້. ບໍ່ຮູ້. ສາວນ້ອຍບ້ານປ່າໂດດຈ້ອງ ໂດດຈ້ອງບໍ່? ຮະ? ພໍ່ອາຈານເອົາສາວນ້ອຍບ້ານປ່າໂດດຈ້ອງບໍ່? ໂດຍ ສະບາຍດີ. ເຄີຍໂດດບໍ່ລຸງ? ຮະ? ເຈົ້າເຄີຍໂດດບໍ່ຈ້ອງ? ໂອ້ຍ ເຄີຍ ເຄີຍໄດ໋ ໂດດອັນ ຕະກີ້ຍ້ອນເບິ່ງອັນຈ້ອງ ອັນເພິ່ນໂດດຈ້ອງໂດດລົ້ມນີ້ແຫຼະ ແຕ່ເມື່ອກ່ອນຢູ່ບ້ານໜອງໜອນຊິມີຫ້ວຍພັງຄັນ ດ້ວຍຄວາມ ຍັງນ້ອຍບໍ່? ເອີ ດ້ວຍຄວາມຍັງນ້ອຍເດ້ ເອົາພັງຊັນແຫຼະ ທີນີ້ເອົາກະຈ້ອງເຮົາກາງນີ້ແຫຼະ ໄປໂດດລົງ ຄິດວ່າມັນຊິເປັນຄືເຂົາ ມັນບໍ່ແມ່ນຊະ ລົງໄປມັນພຸບຂຶ້ນມາດຽວ ສັ່ນດິ່ງໆເນາະ ຮຽບຮ້ອຍເລີຍ ຮຽບຮ້ອຍ ຫຼືວ່າຄວາມຊົ່ວເຈົ້າຂອງເດ້ພີ່ນ້ອງເອີຍ ມັນກໍແຕ່ວ່າຄວາມຮູ້ເທົ່າບໍ່ເຖິງການເນາະ ເຮົາເຫັນແຕ່ເພິ່ນໂດດຊີ້ເດ້ ຄິດວ່າມັນຊິຄືກັນກັບເຂົາເຈົ້າໂດດເນາະ ແມ່ນ ເພາະວ່າເຮົາຍັງນ້ອຍ ເຮົາເຫັນເພິ່ນໂດດແລ້ວຢາກເຮັດຄືເພິ່ນເນາະ ແມ່ນ ຄິດວ່າມັນຊິເປັນຊັ້ນດອກ ມັນບໍ່ຄື ມັນໂດດຮຸບຂຶ້ນມາແບບຊີ້ເລີຍບາດນີ້ ສັດຈາກໆລົງຕິ ດິ່ງໆລົງໄປແບບ ໂອ້ ຫຼາບເລີຍ ມັນບໍ່ໄດ້ແຂງເດ້ ອັນມັນເປັນນິ້ວເປັນນິ້ວເນາະ ແມ່ນ ອັນຄັນລົ້ມຫັ້ນນະພີ່ນ້ອງເອີຍເນາະ ຕະກີ້ມັນຊິເປັນຈ້ອງ ອັນວ່າສະໄໝຕະກີ້ມັນຊິເປັນຈ້ອງແບບ ໂອ້ໂຫ ຕົວໃຫຍ່ໆເດ້ ກ້ານມັນຊິບໍ່ອ່ອນຄືຊຸມື້ນີ້ເນາະ ແມ່ນເນາະ ແມ່ນ ມັນຊິແຂງ ແຂງຢູ່ ລຸ້ນຕະກີ້ ແຂງເດ້ ລຸ້ນຕະກີ້ ແຂງແລ້ວກໍໃຫຍ່ເນາະ ແມ່ນ ຢູ່ໄດ້ຫຼາຍປີອະ ໂອ້ຍ ທີ່ວ່າປະມານທີ່ຈະກວ້າງໆມັນນະ ໂອ້ຍ ໃຫຍ່ເລີຍ ໃຫຍ່ ແລ້ວກໍແຂງ ນັ້ນນິ້ວມັນນີ້ ມັນບໍ່ໄດ້ອ່ອນຄືຊຸມື້ນີ້ໃດ ແມ່ນ ແຂງຕະກີ້ນະ ຕະກີ້ນະ ຂອງນະດີເບິດທຸກຢ່າງ ຕະກີ້ນະ ໃຊ້ໄດ້ຫຼາຍປີ ແຕ່ຄຸມື້ນີ້ ໂອ້ ບໍ່ດົນ ປະມານເດືອນສອງເດືອນກໍພັງແລ້ວ ໂອ້ ຍິ່ງ ລົດຄືກັນ ລົດຖີບນະເນາະ ໂດຍ ລົດຈັກກະຍານນະ ແມ່ນແທ້ ຕະກີ້ເປັນພວກກາແຂ້ນະ ປ້າ ຂີ່ນີ້ທົນແຮງນັ້ນນະ ໂອ້ ກາແຂ້ເຮັດຂ້ອຍຕະກີ້ ຫິວເຂົ້າບໍ່? ອາດຈະໂກ ນີ້ຊິແກະກິນ ຊິກິນຊື່ໆນີ້ ໂອ້ຍ ຍິງເຂົ້ານອນຕົດຫຼັງຕົດໄຫຼ ແຊບໄດ໋ ເຮົາມັກກິນ ມັກກິນດິບແບບນີ້ບໍ່? ແຊບຢູ່ໝີ່. ຂ້ອຍແຕ່ກີ້ຂ້ອຍກໍມັກກິນດິບຄືກັນກັບເຈົ້ານັ້ນແຫຼະ. ເອົາອັນນັ້ນໃສ່ດິ ໄປເຂົ້າໂຮງຮຽນແຕ່ກີ້ກິນຢູ່ຂ້ອຍ. ໃສ່ເຄື່ອງປຸງມັນພ້ອມເນາະ. ບີບຕົບໆໆ ມັນແຕກ. ແຕ່ກີ້ໝີ່ຫວຽດນີ້ຈະເປັນອີກຍີ່ຫໍ້ໜຶ່ງເນາະ ຍີ່ຫໍ້ແບບ ແມ່ນ ແຕ່ກີ້ມັນຈະເປັນອັນໂລໂກ້ ມັນບໍ່ແມ່ນແບບຊີ້ເນາະ. ໂລໂກ້ຈະເປັນແບບໃດນີ້ຈຳບໍ່ໄດ້ແລ້ວ. ມັນມີຕົວຢ່າງ ເຂົາບອກບໍ່ຖືກ. ແມ່ນ ເບິດເບິ່ງອາຍຸມັນ ວັນທີ 18 ເດືອນ 7 ເອີຍ ເດືອນ 12 ປີ 2026. ອໍ ໂອ້ ຍັງຍາວໄກຢູ່ ຍັງດົນຢູ່. ປີໜ້າຕິ? ປີໜ້າ. ແຊບບໍ່ ກິນແບບນີ້ເນາະ? ແຊບ. ລວກກິນກັບກະປິ ກັນບັກພິກ ຜູ້ອ້າຍວ່າ. ກັບຜັກຕິ. ນີ້ ມື້ວານນີ້ລຸງມາແຈ້ງຂ່າວດີນ້ອງເພິ່ນບໍ່ວານ? ໂດຍ. ແຈ້ງຂ່າວດີຍອດສົມທົບ ເຮັດຫ້ອງນ້ຳໃຫ້ນ້ອງເພິ່ນ. ນ້ອງເພິ່ນ. ໂອ້ ຄັກແລ້ວຊະເນາະ. ແຕ່ກໍຍັງຫຼາຍຢູ່ດອກຈານເດ້. ວ່າຫ້ອງນ້ຳກໍຮູ້ກັນແຫຼະ ທີ່ຜ່ານມາກໍ ແມ່ນ ບໍ່ຕ່ຳ ບໍ່ໄດ້ 10 ປາຍລ້ານ 20 ລ້ານເນາະ. ຄະແນນເຮັດໃຫຍ່ກໍເຕີບໜຶ່ງຢູ່ ຄ່າສ້າງນີ້ກໍເຮົາຍັງບໍ່ໄດ້ຮູ້ຊັດເຈນປານໃດເນາະ ຄ່າສ້າງເນາະ. ແຕ່ລະໝ່ອງເອົາບໍ່ຄືກັນນະ. ແມ່ນ ແຕ່ລະພື້ນທີ່ເອົາບໍ່ຄືກັນເດ້. ບາງພື້ນທີ່ເພິ່ນກໍຊິເອົາປະມານ 3 ລ້ານປາຍ 4 ລ້ານນະ 4 ລ້ານນີ້. ມັນກໍຢູ່ນຳຂະໜາດມັນອີກນີ້ເນາະ ຫ້ອງນ້ຳກໍໄດ້. ເທື່ອ ຄືວ່າ 3 ຄູນ 3 ຊິກໍເພີ່ມຂຶ້ນອີກ. ແມ່ນ. ຂຶ້ນຢູ່ກັບລາຍລະອຽດອີກນະ. ເຮົາໃຊ້ຢູ່ນາ ເຮົາກໍບໍ່ຕ້ອງເອົາໃຫຍ່ປານໃດກໍໄດ້ເນາະ ເອົາປະມານ 2 5 ກໍໄດ້ເນາະ. 2 5 ຄູນ 2 ຊິ. 2 5 ຄູນ 2 ກໍໄດ້ ພໍໄດ້ອາບນ້ຳເດ້ເນາະ. ເຮືອນອັນນີ້ ເຮືອນອັນນ້ອງນ້ຳມັນເດ້ ເຂົາເຮັດ. ແມ່ນໆ ສ່ຳເຮືອນນ້ອງນ້ຳກໍໂອເຄ ສ່ຳນັ້ນນະ 2 5 ຄູນ 2 ບໍ່? ແມ່ນ. ໂອເຄຢູ່. ຄ່າສ້າງເທົ່າໃດກໍຕອນນັ້ນ ພໍ່ນ້ອງຫຼ້ານ້ອຍໄດ້ເຮັດເນາະ? ໂດຍ 4 ລ້ານ. ເອົາ 4 ລ້ານເນາະ. ກໍພໍຟັງຢູ່ ສ່ຳນັ້ນກໍໄດ້ ພີ່ນ້ອງເອີຍ. ແຕ່ວ່າດຽວນີ້ບໍ່ໄດ້ແລ້ວດຽວນີ້. ນີ້ຄືຊິບໍ່ໄດ້ແລ້ວ ມັນຢູ່ນຳເງິນຄືກັນເດ້. ໂດຍ. ເງິນຂຶ້ນກະຄ່າແຮງກໍຂຶ້ນຫັ້ນນະ. 1,000 ບາດບໍ່ແມ່ນເກືອບ 700,000 ແລ້ວບໍ່ ຄູ່ມື້ນີ້? ມື້ນີ້ບໍ່ໄດ້ຈານ. ມື້ນີ້ໄດ້ເທົ່າໃດ? ໄດ້ບໍ່ ຫົກເຈັດ? ບໍ່ຮອດ. ຫົກເທົ່າໃດ? ຫົກ ອັນ ບໍ່ຮອດຫົກປາຍແຫຼະ. ໂອ້ ບໍ່ຮອດຫົກເຈັດ. ມັນເປັນບາງມື້ເດ້ ໄດ້ກໍຕອນ ໄດ້ຕອນເຊົ້າສ່ຳໜຶ່ງ ຕອນແລງກໍມາສ່ຳໜຶ່ງ. ມື້ຂ້ອຍແລກມື້ວານນີ້ໄດ້ເທົ່າໃດວະ? ປະມານຫົກເຈັດບໍ່ ຫຼືວ່າຫົກເຈັດປາຍນີ້ແຫຼະ ປະມານນັ້ນແຫຼະ. ຫິວເຂົ້າບໍ່ຈັກເຂົາວ່ານ້ອງ? ບໍ່. ຮະ? ຍັງບໍ່ໄດ້ກິນເຂົ້າເຊົ້າບໍ່? ກິນຂະໜົມ ກິນຂະໜົມ. ກິນຂະໜົມ. ຂະໜົມນີ້ໝົດສົບນີ້. ເຮັດກະແບງເດີ. ບໍ່ວ່າ ບໍ່ວ່າຊິເປັນແຂ້ວແມງວ່າ ກິນຂະໜົມຫຼາຍ. ເອົ້າ ຄືເດັກນ້ອຍເດ້ ເດັກນ້ອຍກິນຂະໜົມຫຼາຍແຂ້ວແມງເດ້. ລູກຂ້ອຍເດ້ ຟັນນ້ຳນົມ ຟັນນ້ຳນົມມັນຢາກເປັນເດ້. ແມ່ນໆ ເນາະ ເປັນຄືກັບລູກຂ້ອຍບໍ່ຈັກ. ເປັນໝ່ອງນີ້ເລີຍນີ້ ໝ່ອງກາງເລີຍ ແຕ່ວ່າກໍບໍ່ໄດ້ແຮງປານໃດ ເພາະວ່າລາວກິນລາວກໍແປງຟັນຢູ່ຫັ້ນນະ. ແຕ່ວ່າຟັນນ້ຳນົມມັນບໍ່ໃຊ່ບັນຫາແລ້ວ. ແມ່ນ ເວລາອັນນັ້ນມັນກໍປ່ຽນໃໝ່ເນາະ. ໂດຍ ເວລາຮອດປີມັນຫັ້ນນະ. ມັນຍັງບໍ່ຮອດແຂ້ວແທ້ເດ້. ແມ່ນ ຍັງບໍ່ຮອດແຂ້ວແທ້. ແຕ່ວ່າລູກສາວຂ້ອຍນະ ຜູ້ກົກອະ ຕອນຍັງນ້ອຍນີ້ແຂ້ວຫ້ຽນເນາະ. ເອົ້າ ມັນບໍ່ແມ່ນແຂ້ວແທ້ເນາະ. ແມ່ນ ແຂ້ວໂຕນີ້ມັນຊິແບບ ມັນບໍ່ແຂງນະເຂົາວ່າເນາະ. ແມ່ນ. ມັນເປັນຟັນນ້ຳນົມເດ້ ເວລາເຂົາເຈົ້າກິນແລ້ວມັນກໍຊິກັດກ່ອນເຂົາເນາະ. ໂດຍ. ກິນແບບພວກອັນນ່າ ພວກຫວານໆນີ້ ພວກຂອງຫວານ ພວກຂອງຫຍັງ ກັບຊັອກໂກແລັດນີ້. ໄປໂຫຼດຄລິບກ່ອນ. ຍັງນັ້ນນະ. ເນາະ ສະບາຍດີເດີເນາະ. ມາແຕ່ດົນແລ້ວ. ມາຮອດຫວ່າງ 10 ໂມງເຄິ່ງ. ມາສາຍດຽວເລີຍມື້ນີ້ເນາະ. ໂດຍ. ອັນນ້ອງບີ້ບໍ່ໄດ້ມາບໍ່? ບໍ່ໄດ້ມາຕິມື້ນີ້ເນາະ. ເອົາສາຍຟ້າພຸ້ນ. ສາຍຟ້າບໍ່ດຽວນີ້ນະ? ເມືອບ້ານ ເມືອຫຼິ້ນບຸນຫວາ ເອົາສາຍຟ້າເມືອຫຼິ້ນບຸນ. ຫຼິ້ນບຸນ ກອງທັບພຸ້ນ. ແມ່ນ. ຂີ່ລົດສວນກັບເຮົາຢູ່ເຊົ້ານີ້ ສວນຢູ່ບ້ານນາ. ໂດຍໆ ພີ່ນ້ອງເອີຍເນາະ ຊິໄປສາຍນັ້ນເນາະ ທາງນ້ອງບີ້ ພີ່ນ້ອງເອີຍເນາະ. ໄປວ່າຈະນ້ອງນ້ອຍ ນ້ອງນ້ອຍຄືຊິຍາກເຕີບແລ້ວ ບໍ່ມີໝູ່ໄປເນາະ. ໂດຍ. ໄກພ້ອມ. ຢູ່ແຕ່ດົງແຕ່ປ່າ ອອກຂ້າງນອກຫຼົງທາງ ບໍ່ມີຄົນຫາເດ້ ເນາະ ຮູ້ຈັກທາງອອກໄດ້ເນາະ ເພາະວ່າເຂົາເວົ້າເລື່ອງຫຼົງ ຄືຍັງ ເຮົາຍັງເວົ້າເລື່ອງຫຼົງຕອນເພງ. ລືມຖາມ ເຄີຍໄປເຮັດວຽກຢູ່ບໍ່ນ້ອງ? ເຄີຍໄປເຮັດຢູ່ດົງເຫັນດົນເຕີບລະ. ອໍ ດົງເຫັນນີ້ ດົງເຫັນ ງານບ້ານດົນເຕີບລະ. ງານບ້ານບໍ່? ເຄີຍຢູ່ເນາະ. ໂດຍ. ຄິດວ່າບໍ່ເຄີຍໄປ. ໄກ ບໍ່ເຄີຍໄປ. ໂດຍ. ແຕ່ວ່າແຖວສະຫວັນເຮົານີ້ບໍ່ເຄີຍເຮັດເນາະ. ເຄີຍເຮັດແຕ່ແຖວນີ້ແຫຼະພີ່ນ້ອງ ແຖວດົງເຫັນເນາະ. ເຈົ້າຢາກໄປລົງຄລິບບໍ່ນ້ອງ? ໂດຍ ດຽວໄປລົງຄລິບກ່ອນເດີ. ໂອເຄ ໂອເຄເນາະ ດຽວໃຫ້ນ້ອງເພິ່ນໄປລົງຄລິບກ່ອນເນາະ. ໂດຍ. ຄືນລາວບັກຄັກ ມັນໄປຈູດໄມ້ຖິ້ມຊີ້ເນາະ. ກາງຄືນໃຜໄດ້ນີ້ ບໍ່ມອດໄວ້. ມີບໍ່ໃນມະຂາມ ຂວດນ້ຳມະຂາມກິນໃຫ້ລຸງ? ບໍ່ມີ. ມີບໍ່ເນາະ? ມີຕົ້ນມັນໂຫ ນີ້ ຢູ່ຕົ້ນນະ. ມື້ນັ້ນເຮົາພາກັນຄັ້ນ ມື້ນັ້ນເບິດແລ້ວບໍ່? ເບິດແລ້ວ. ຍາມນີ້ໃນມະຂາມແຫຼະ ມະຂາມສຸກ. ນັ່ງໜາວໆເນາະລຸງເນາະ. ກິນໝາກກະດີດແມ່ນບໍ່? ຫວານແລ້ວກະ ຄັ້ນໃນມະຂາມນີ້ມາອັນດີດເອົາໃນມະຂາມກັນນັ້ນນະ ດິນໃນມືເດີ ຈົນເປີກ ຈົນລອກ ຈົນ ເຄີຍຄືກັນນັ້ນແຫຼະ ເຄີຍເບິດແຫຼະ ຍຸກນັ້ນນະ. ດີດເອົາ ຫຼິ້ນໃນມະຂາມ ຂຸດຫຼຸມ ແລ້ວກະອັນນັ້ນພີ່ນ້ອງເອີຍເນາະ. ເລື່ອງດີດໝາກບີເນາະ ດີດໝາກບີ ຫຼິ້ນໝາກລຶກຢາງເຖິງ. ໂອ້ຍ ສາລະພັດ. ມ່ວນ ລຸ້ນບໍ່ມີໂທລະສັບເນາະ. ບໍ່ມີ ບໍ່ມີໂທລະສັບໃຊ້ເດ້ ເຮົາຫຼິ້ນກັບ ບໍ່ໄດ້ຄິດອີ່ຫຍັງຫຼາຍເລີຍ ຕອນນັ້ນຍັງນ້ອຍ ຫຼິ້ນໝາກບີ ຫຼິ້ນຢາງ ຫຼິ້ນໃນມະຂາມ ຮອດຍາມມະຂາມສຸກກໍໄປຫາຂຶ້ນໃນຕົ້ນມັນພຸ້ນແຫຼະ. ຂ່າງຕິ. ໂອ້ ຫຼິ້ນໝາກຂ່າງ ຫຼິ້ນຫຼາຍໆ ອະ ຫຼິ້ນໝາກຫຼອກໝາກລີ້ແຫຼະ ຍາມກາງຄືນບໍ່ມີໄຟຟ້າເນາະ. ໂອ້ ຊ່ວງວ່ານັ້ນ ຕະກີ້ຊ່ວງຕອນທີ່ວ່ານັ້ນ ໜັງລະຄອນເນາະ ເປົ່າບຸນຈິ້ນເດ້ ຕອນນັ້ນເຂົາກຳລັງຮິດ. ຄັກຢູ່ ເປົ່າບຸນຈິ້ນກໍໄດ້ເນາະ. ເອົາໄມ້ນີ້ແບບ ໄມ້ເດົາ ເດົາເຮັດດາບນີ້ ເຮັດພັນກັນນີ້. ໂອ້ຍ ບໍ່ໄດ້ແຕກຕ່າງກັນດອກລຸງເອີຍ ຄືກັນ. ອັນດາບເປັນຫຍັງໂຄ້ງໆເນາະ ໂຄ້ງຄັກເລີຍ ເຮົາເຫັນເນາະ. ໂອ້ຍ ຄັກເລີຍ. ເຮັດແບບໃດກໍເຮັດແບບໃດ. ລະຄອນຫຍັງອອກມາກໍເຮັດອັນນັ້ນນະ. ແມ່ນ. ດາບເຈັດສີກໍເຮັດດາບເຈັດສີ. ຂ້ອຍພະໜ້າດຳກໍບໍ່ ເຈົ້າເຄີຍໄດ້ເບິ່ງບໍ່ດາບເຈັດສີ? ບໍ່. ບໍ່ທັນເນາະ ບໍ່ທັນດອກນ້ອງນ້ອຍ. ຂ້ອຍທັນເບິດດາບເຈັດສີ ມື້ນີ້ເຈັດແສງ ປ້າ ມ່ວນຂະໜາດເດ້. ໃນຊ່ວງນັ້ນໂທລະທັດແບບ ບໍ່ໄດ້ແມ່ນໂທລະທັດສີເດ້ ໂທລະທັດຂາວດຳ ຕໍ່ໃສ່ອັນນ່າໝໍ້ໄຟ. ແມ່ນ. ໝູນເສົາອາກາດເດ້ ເວລາມັນບໍ່ແຈ້ງ ໝູນໆໆ. ເອົ້າ ອີ່ຫຼີເດ້ ລຸ້ນຊຸມອ້າຍນະ. ຂ້ອຍໄປ ລາງເທື່ອໄປບາງເຮືອນນີ້ ເພິ່ນປະຢັດ ອັນ ປະຢັດໝໍ້ແບັດນີ້. ແມ່ນ. ປະຢັດໝໍ້ແບັດແລ້ວກໍເພິ່ນຫຼີມືດລົງວະ ມືດລົງ ເຮົາຄ່ອຍໄປນີ້ ໂອ້ຍ ລາວບໍ່ເປີດເຮີ້ຍ. ຫຼີເອົາເດ້ ຫຼີ ມັນຊິເຮັດໃຫ້ມືດເນາະ. ແມ່ນ. ແຕ່ວ່າເວລາບິດ ສຽງບິດນີ້ ດັງແຕັກໆໆໆ. ໃຜແນ່ທັນຍຸກ 90 ພີ່ນ້ອງເອີຍເນາະ ແບບວ່າໂທລະທັດເນາະ ແບບວ່າ ປໍ ໃສ່ແຜງໝູນແລ້ວເຈົ້າ ໄມ້ບ້ານເປັນລຳ. ທົນອີ່ຫຼີ ໂທລະທັດລຸ້ນນັ້ນນະ. ທົນໃດ໋. ອັນ ບໍ່ແມ່ນເອື້ອຍຂ້ອຍຝາກມາ ບໍ່ແມ່ນຊີມິນບໍ່ຕອນນັ້ນ? ຍີ່ຫໍ້ຊີມິນບໍ່? ອັນມັນມີຍີ່ຫໍ້ອີ່ຫຍັງນີ້ນະ ຍີ່ຫໍ້ແບບວ່າແຕ່ກີ້ແຕ່ກ່ອນນະ ໂທລະທັດນະ ດັງໆນະ. ເອົາ ແຕ່ວ່າຍີ່ຫໍ້ ທົນອີ່ຫຼີ ຍີ່ຫໍ້ລຸ້ນນັ້ນນະ. ຄືເຮືອນພໍ່ເຖົ້າກໍຈັກເປັນຍີ່ຫໍ້ຫຍັງ ຍັງຢູ່ຊຸມື້ນີ້ ແຕ່ວ່າບໍ່ຮູ້ຊິເບິ່ງໄດ້ຢູ່ບໍ່. ບໍ່ ແຕ່ກີ້ນີ້ຄືແບບມີແຕ່ແນວດີໆເນາະ. ແມ່ນ. ເປັນພວກອຸປະກອນໃຊ້ໄຟຟ້ານີ້ ເຂົາເຈົ້າຊິຜະລິດອອກມາແບບໃຊ້ແບບທົນທານອັນນີ້ເດ້ພີ່ນ້ອງເອີຍ. ໃຊ້ໝໍ້ແບັດ 14 15 ປີນີ້ຍັງແບບບໍ່ເປັນຫຍັງເລີຍ ບໍ່ເຄີຍສ້ອມເລີຍ. ແມ່ນແທ້ ແມ່ນອີ່ຫຼີຈ້ະ. ຄືລົດຄືກັນ ລຸ້ນແຕ່ກີ້ຄືກ່ອນເນາະ ແບບວ່າທົນເລີຍພີ່ນ້ອງເອີຍ ທົນຄັກ. ພວກລົດຈັກລົດຫຍັງນີ້ ລົດໃຫຍ່ຄືກັນ. ແຕ່ຄູ່ມື້ນີ້ກໍຄືວ່າແຫຼະ ເຮັດດີຫຼາຍກໍ ບໍ່ໄດ້ຂາຍ ບໍ່ໄດ້ຂາຍເນາະ. ໂທລະສັບຄືກັນນີ້ ໃຊ້ປະມານປີສອງປີນີ້ກໍ ລວນໝົດຕິ ລວນແລ້ວພີ່ນ້ອງເອີຍເນາະ. ທີ່ໂທລະສັບອັນ 3310 ໂນເກຍນີ້ ຂ້ອຍໃຊ້ໂຍນໄປຄືບັກຂ່າງ ກໍເກັບມາໃຊ້ໄດ້ກໍ ແຕ່ກີ້ມັນເປັນແບັດເນາະ. ແມ່ນ. ມັນຄຸອອກ ມັນຕົກອອກກະ ແບັດກະຄຸອອກ ຄົນລະອາທິດລະທາງນະເຈົ້າ. ຊິມກໍໄປພໍຊິມ. ໂອ້ ແຕ່ກີ້ໃຜມີໂທລະສັບນະ ຖືວ່າແບບຜູ້ໜຶ່ງແຫຼະ. ອໍ 3310 ນີ້ ຕອນຊ່ວງຂ້ອຍເຂົ້າກຸງເທບ. ໂອ້ ເຄື່ອງໂນເກຍລະຫວາ? ແມ່ນເນາະ ເຄື່ອງລະໝື່ນກວ່າບາດ. ເຄື່ອງລະໝື່ນກວ່າບາດນີ້ກໍ ບໍ່ໄດ້ຖ່າຍຮູບໄດ້ບໍ່ຕອນນັ້ນ? ບໍ່ມີຫຍັງ ບໍ່ຈື່ແລ້ວເດ້ ຂ້ອຍກໍໄດ້ ມີແຕ່ໂທອອກຢ່າງດຽວຫວາເນາະ. ໂທເຂົ້າໂທອອກ ໂອ້ ໄດ້ເຄື່ອງລະໝື່ນກວ່າບາດ ໝື່ນ ໝື່ນ. ແມ່ນ. ຂ້ອຍຊື້ມືສອງນັ້ນ 8000 ເນາະ. ຖືວ່າຫຼູໄດ໋ ມີໂທລະສັບໂນເກຍນະ 3310 ຄືລຸງອັນໜວດເວົ້ານະ ແບບວ່າມັນເປັນໂທລະສັບອອກມາແບບບໍ່ແມ່ນລຸ້ນ ໂອ້ ກໍຄື ປ້າ ແຕ່ກີ້ເນາະ ມັນມີປຸ່ມກົດເນາະ. ແມ່ນ. ແລ້ວກໍມີແບບສະໄລນະລຸງ. ສະໄລ ສະໄລນີ້ ຕົວນີ້ມານຳຫຼັງ ຕົວນີ້ ມານຳຫຼັງ ຕົວສະໄລເນາະ. ນຳຫຼັງ ມັນຊິມີຕອນນັ້ນນະ ຂ້ອຍໃຊ້ຕອນນັ້ນ ຊີເມັນ ຊີເມັນເປັນເສົານີ້. ມີບໍ່ ອັນໂຕໂມ ອີຫຍັງ ໂມບາຍ ອີຫຍັງຫວາ ຍີ່ຫໍ້ອີຫຍັງ ໂຕໂລລາບໍ່? ໂມໂຕໂລລາ. ໂມໂຕໂລລາ ເຄີຍໃຊ້ຢູ່ ແຕ່ວ່າຂ້ອຍ ໂຕໂນເກຍ 3310 ນີ້ 33 ໄປຊື້ນັ້ນມືສອງ ມື 8000 ເນາະ. ເຈົ້າຄິດເບິ່ງ ວ້າ ແພງ ແພງ ແພງ. ຂ້ອຍເກັບເງິນເກືອບປີເນາະ ມັນຊິໄດ້ເຄື່ອງນີ້ເນາະ. ໂອ້ຍ ແຕ່ກີ້ເນາະລຸງເນາະ ແບບວ່າໂທລະສັບຢູ່ບ້ານເຮົາມັນບໍ່ມີເນາະ ມີແຕ່ໂທມາ ອັນໂທລະສັບຕັ້ງໂຕະ ອັນເຂົາເຈົ້າໃຊ້ແຜງຫັ້ນເດ້. ແມ່ນ. ແມ່ນລະຫວາ? ຕໍ່ແຖວໄປ ບ້ານເຮົາຊິໄປ ຢາກໂທຫາລູກຫາເຕົ້ານີ້ ວ່າເຮົາຈະໂທມາຕ້ອງນັດ 3-4 ມື້ພຸ້ນແຫຼະ. ແມ່ນ ນັດມ້ຽນ ນັດມ້ຽນອີ່ຫຼີ. ຄືຊຸມຂ້ອຍນີ້ຊິໄປເກັງກອກ ໄປລໍຮັບສາຍ ເວົ້າວ່າມື້ນີ້ເດີ ຊິໂທປະມານ 7 8 9 ໂມງນີ້ ກໍໄປນັ່ງຖ້າແຫຼະ ຢູ່ພຸ້ນແຫຼະ. ຕັ້ງແຕ່ມືດຄຶ້ມໄປ ເອົາດີເນາະອາຈານເນາະ. ແມ່ນ ໄປນັ່ງຖ້າ ໄປຕໍ່ຄິວເດ້. ຕໍ່ຄິວເດ້. ແຕ່ກີ້ມັນບໍ່ໄດ້ມີໂທລະສັບມືຖືເດ້ ມີແຕ່ຕັ້ງໂຕະ. ໂທກໍແພງ ນາທີ 5 ບາດ. ປະມານນັ້ນແຫຼະເນາະ. ຫຍຸ້ງຍາກອີ່ຫຼີຕອນນັ້ນການສື່ສານເນາະ. ແມ່ນ. ແບບວ່າຊິໂທມາແຕ່ຕ່າງປະເທດນີ້ກໍຕ້ອງໄປລໍນະພີ່ນ້ອງເອີຍເນາະ ໄປລໍ ບາງທີເຂົາເຈົ້າໂທມາ ອັນກ່ອນເຮົາ ເຮົາກໍຕ້ອງໄດ້ລໍເຂົາເຈົ້າລົມເພື່ອຊິແລ້ວອີກ ກໍບໍ່ແມ່ນງ່າຍອີກ. ແມ່ນ ແບບດຽວເຮົາໂທຕູ້ຢູ່ກຸງເທບນັ້ນແຫຼະ. ຂ້ອຍກໍໂທຕູ້ມາໄດ້ ໂທມາວ່າ ໂທແລ້ວ ຫຼຽນຢອດມັນກໍບໍ່ທັນນະ. ແມ່ນ. ປຸບປັບ ປຸບປັບ ຕຸກເຕັກ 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 ຕຸກເຕັກ. ຫຼົ່ນຄຸລົງເຫຍື່ອຍໄດ໋ ຫຼຽນນະ. ເອົາດີ ນາທີໜຶ່ງເທົ່າໃດ 4 ບາດບໍ່ລຸງ? 4 ບາດຕູ້ນະ. ເນາະ 4 ບາດຕອນນັ້ນເນາະ. ບໍ່ ແຕ່ກີ້ນະ ໃນກຸງເທບນະ ມີຕູ້ໂທລະສັບຫຼຽນເລີຍ. ຫຼາຍ. ແຕ່ຄູ່ມື້ນີ້ເພິ່ນຢາກຮື້ອອກແລ້ວບໍ່ ຫຼືວ່າແນວໃດ? ອາດຈະມີແບບເປັນບາງຈຸດ ມີ ເນາະ. ມີຢູ່ ແຕ່ວ່າຍັງ ແຕ່ຄືຊິບໍ່ໄດ້ໂທປານໃດດອກ ເຂົາວ່າເນາະ. ແມ່ນ ອາດຊິ ແຕ່ວ່າຊິຫ່າງໄປວ່າ ເພາະວ່າມັນມີມືຖືແທບທຸກຄົນເດ້. ໂດຍ ເພາະວ່າມື້ນີ້ມັນຕັ້ງແຕ່ວ່າເດັກນ້ອຍ 2 ຂວບກໍມີໂທລະສັບ. ແມ່ນ ລາຄາ 3-4 ພັນກໍໃຊ້ໄດ້ແບບ ຖ່າຍຮູບ ຫຼິ້ນເຟສບຸກ ເບິ່ງຢູທູບໄດ້ເບິດແຫຼະ ຄູ່ມື້ນີ້ນະ ກໍຄືແບບມັນບໍ່ໄດ້ຈຳເປັນວ່າເຮົາອັນຊິອອກໄປໂທຕູ້ເນາະ. ແມ່ນ. ແຕ່ກີ້ມັນຄວາມສະດວກສະບາຍ ຕູ້ກໍຄືວ່ານັ້ນແຫຼະ ນັ່ງລົດເມໄປນີ້ ລົງຈຶກປາກຊອຍໂທຕູ້ແລ້ວ. ແມ່ນ ໂທ ເພາະວ່າເຮົາບໍ່ມີໂທລະສັບເດ້ ມີແຕ່ຈົດເບີໝູ່ແລະມ້ຽນ ແລ້ວກໍໂທ ໂທຕູ້ເອົາແຫຼະ ຈົດມ້ຽນໃສ່ສະໝຸດມ້ຽນ. ໂດຍ ຈຳເບີນີ້ ກໍມີທັງເບີຜູ້ສາວ ເບີສາລະພັດເນາະ ຜູ້ບ່າວເນາະ ແຕ່ກີ້ເນາະ ແນວມັນແຫຼະ. ບາງເທື່ອໂທໄປຫາໝູ່ນີ້ ບາງເທື່ອໂທເຂົ້າເບີບ້ານເພິ່ນເດ້ ບາງເທື່ອໂທໄປເຂົ້າເບີບ້ານອີກບ້ານຫຼັງໜຶ່ງ ບັດໄປຮອດແລ້ວບັດເຂົາເຈົ້າບໍ່ຢູ່ໄປຊິ ໂທໄປເພື່ອຊິຮັບ ຍາກເລີຍຕິ ເພິ່ນນັ່ງຖ້າຢູ່ຕູ້ ແລ້ວກໍ ໂອ້ຍ ບໍ່ໄດ້ງ່າຍອາຈານ. ແມ່ນ. ກວ່າເຂົາຊິຕິດຕໍ່ເຮົາກໍບໍ່ໄດ້ບັດນີ້. ຊ່ວງບໍ່ມີເຟສບຸກຫາລຸງເນາະ ຕອນໂທລະສັບເຂົ້າມາໃໝ່ໆເນາະ ອັນນັ້ນລຸ້ນຂ້ອຍຊື້ໄອໂມບາຍຕອນນັ້ນ ໄອໂມບາຍແບບວ່າປຸ່ມກົດນີ້ແຫຼະ ກໍໂທຊຸມສາຍເນາະ ຕອນນັ້ນມ່ວນໄປອີກແບບໜຶ່ງເນາະ. ແມ່ນແລ້ວ ຕອນເຮັດວຽກຢູ່ໄທເດ້ ປະຊຸມສາຍກັນແບບຫຼາຍໆຄົນເນາະ ທຳງານບໍ່ໄດ້ຢູ່ບ່ອນດຽວກັນເດ້. ຕອນນີ້ມັນເລີ່ມມີໂທຟຣີແລ້ວນີ້ ວ່າອາຈານ. ແມ່ນ. ມີໂທຟຣີແລ້ວຕອນນີ້ ມີໂທຟຣີເດ້. ຕອນລຸ້ນ 5 ບາດນີ້ບໍ່ມີໃດ ມັນບໍ່ມີຕອນນັ້ນນະ. ເພາະວ່າຂ້ອຍໂທຫາ ຕອນຂ້ອຍຈີບກັບເມຍຂ້ອຍໃໝ່ໆນີ້ ໂທນາທີ 5 ບາດເນາະ. ແພງຕອນນັ້ນ ແພງນາທີໜຶ່ງ. ບອກຮັກເມຍເທົ່ານັ້ນແລ້ວເດ້ອາຈານ ເງິນເບິດແລ້ວ. ໄປຊຸມຊາຍ 9 ບາດໄດ້ຕອນນັ້ນນະລຸງເນາະ. ໂດຍ 9 ບາດ ແມ່ນ 50 ບາດນີ້ແຫຼະ ປະມານນີ້ແຫຼະ. ຈື່ບໍ່ຄ່ອຍໄດ້ປານໃດແຫຼະ ປະມານ ໂອ້ ເກືອບ 20 ປີແລ້ວບໍ່ຈັກພີ່ນ້ອງ. ແມ່ນເດ້ ເກືອບ ເນາະ ປະມານນັ້ນແຫຼະເນາະ. ໄດ້ອາຈານ ປະມານ ໂອ້ ປະຊຸມມ່ວນອີ່ຫຼີຕອນນັ້ນນະ ຊຸມຊາຍກັນນີ້ລົມກັນແບບ ໂອ້ ມ່ວນ ມ່ວນກະຕາມຍຸກເນາະອາຈານເນາະ. ຕາມຍຸກຕາມສະໄໝ ແຕ່ວ່ານ້ອງນ້ອຍນີ້ຄືຊິບໍ່ທັນ ບໍ່ແມ່ນຍຸກເພິ່ນເດ້ ຍຸກເພິ່ນຍຸກປະມານ 2000 ບໍ່ເຈົ້າ? ເກີດຫຼັງລູກຂ້ອຍອີກນະ. ປະມານເທົ່າໃດ? 15 ບໍ່ເຈົ້າ? ລູກຂ້ອຍ 10 ປີ 2000 ຫຍັງລຸງ 15 ນີ້? 2005 ບໍ່? ບໍ່ແມ່ນ 2010 ເທົ່າໃດວະ? 12 13 ນີ້ 13 ນະ ຕາມເບິ່ງ ເພາະວ່າລູກຂ້ອຍນີ້ເກີດ 2008 ອາຍຸ 18 ປີເດ້. ອັນນີ້ 15 ປີ ກໍປະມານ 2003 ເນາະ. ປະມານ 2003 ເຈົ້າ ປະມານນີ້ 2002 ບໍ່ ປະມານນີ້ນະ ເພາະວ່າລູກຂ້ອຍເດືອນ 3 ປີເດ້. ແມ່ນໆໆ ປະມານນັ້ນແຫຼະ. ພີ່ນ້ອງເອີຍເນາະ ກໍ ດຽວອາຈານຄຸຍກັບນ້ອງເພິ່ນເນາະ. ໂດຍ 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 ເອົາ ສະບາຍດີເດີລຸງເດີເນາະ. ທາງລຸງເນາະ ມາລົມກັນເລື່ອງຍຸກເພິ່ນ ຍ້ອນຍຸກ 90 ຍຸກ 90 ພີ່ນ້ອງເອີຍເນາະ. ແຕ່ໄປທັນຍຸກ 90 ນີ້ ຮູ້ເບິດແຫຼະເນາະ. ເວລາຢູ່ບ້ານເຮົາບໍ່ມີໄຟຟົງໄຟຟ້າກະຫຼິ້ນໝາກລຸງໝາກລີ້ພີ່ນ້ອງເອີຍເນາະ ເພາະວ່າມັນບໍ່ມີໂທລະສັບເດ້ ຍຸກນັ້ນບໍ່ມີໄຟຟ້າພ້ອມ. ແຕ່ຍຸກນີ້ສະບາຍເນາະ ມີໂທລະສັບໃຊ້ ມີໄຟຟ້າໃຊ້ພີ່ນ້ອງເນາະ ສະດວກສະບາຍຫຼາຍ. ການພັດທະນາມັນກໍບໍ່ໄດ້ຢູ່ບ່ອນເກົ່າພີ່ນ້ອງເອີຍເນາະ. ແຕ່ກີ້ແຕ່ກ່ອນໄປຊ່າງເນາະ ຊິມາບ້ານແຕ່ລະເທື່ອກໍບໍ່ແມ່ນເລື່ອງງ່າຍເດ້ພີ່ນ້ອງເອີຍເນາະ ຍັງຫຍຸ້ງຍາກແດ່ໜ້ອຍໜຶ່ງ ເພາະວ່າບໍ່ມີບຸງມີບັດເດ້ ລັກໄປເດ້ແຕ່ກີ້. ແຕ່ຄູ່ມື້ນີ້ສະບາຍແລ້ວເນາະ ມີພາສປອດໄປທ່ຽວໄປຫຍັງເນາະ. ເຈົ້າກໍຢາກໄປຢູ່ບໍ່ ເຮັດວຽກຢູ່ຝັ່ງໄທ? ຢາກໄປ. ຫຶ? ກໍຢາກໄປຢູ່. ຢາກໄປຢູ່ບໍ່? ເຈົ້າມີບໍ່ ອັນຄົນພີ່ນ້ອງເຈົ້າຢູ່ໄທ? ບໍ່ມີ. ເອົ້າ ບໍ່ມີແລ້ວຊິໄປໄດ້ຈັ່ງໃດ? ບໍ່ໄປ. ເຂົາເຈົ້າຫຼອກໄດ໋ ຄັນໄປ. ນີ້ ເຮົາບໍ່ເຄີຍເດ້. ຄັນແມ່ນໄປທ່ຽວນີ້ຢາກໄປຢູ່ເນາະ ໄປທ່ຽວແຖວມຸກແຖວຫຍັງນີ້ໃກ້ໆນີ້ເນາະ ຂ້າມໄປຫຼິ້ນແບບນີ້ນະ. ໄກໂພດບໍ່? ຫຶ? ໄກໂພດບໍ່? ໄກ ບໍ່ໄກຕິ. ເຄີຍໄປຢູ່ບໍ່ສະຫວັນ? ເຄີຍ ສະຫວັນ. ເອີ ກໍຝັ່ງຕົງຂ້າມມຸກດາຫານເດ້ ຮິມແມ່ນ້ຳຂອງນະ ແມ່ນລະມຸກດາຫານ ພຸ້ນ ຟາກນັ້ນ. ເຄີຍໄປຍ່າງຢູ່ບໍ່ຮິມນ້ຳຂອງ? ເຄີຍໄປແຕ່ ງານບຸນຊ່ວງເຮືອເຄີຍໄປບໍ່? ບໍ່. ເຄີຍໄປແຕ່ຕອນອັນຫຼານໄຂ້ແຫຼະ ໄປໂຮງໝໍ. ກໍຢູ່ໃກ້ໆກັນນະ ກັບ ອັນນີ້ຈະເປັນໂຮງໝໍແຂວງ ຝັ່ງນັ້ນກໍຊິເປັນນ້ຳຂອງ ແລ້ວກໍຟາກນັ້ນກໍເປັນຝັ່ງໄທເດ້. ໂດຍ. ທີມງານບໍ່ເຂົ້າມາເປັນແບບໃດເນາະ? ເຫງົາ. ເຫງົາບໍ່? ໂດຍ. ເອີ ເຄີຍເຫັນກັນຄູ່ມື້ເນາະ. ແມ່ນ. ມື້ກ່ອນໆ ໃຜມາຫາ? ມື້ກ່ອນ. ມື້ກ່ອນ ກ່ອນໜ້ານັ້ນ ເອີຍ ເມື່ອວານນີ້ແຫຼະ. ເມື່ອວານນີ້ບໍ່ໄດ້ມີໃຜມາຕິ? ຫຼາຍຄົນວານນີ້ ຫຼາຍຢູ່. ໂດຍ. ທີມຜູ້ຍິງບໍ່? ຜູ້ຍິງແລ້ວກໍຜູ້ຊາຍ. ເອີ ເອົາຕຽງເຂົ້າມາບໍ່ວານ? ເຂົ້າ. ເຂົ້າຢູ່ເນາະ. ໂດຍ. ແມ່ນຫຍັງ ຄືວ່າແມ່ນຫຍັງຕາຍເຂົາ? ໝາ ໝາຕາຍ. ໝາເຈົ້າ? ໂດຍ ໝານ້ອຍ ໝາດຳເດ້. ໝູ່ນີ້ນະ? ໂດຍ. ໝູ່ໝາໂຕນີ້ບໍ່? ໂດຍ. ອໍ ມັນເປັນຫຍັງ ມັນກິນເຂົ້າແຄ້ນບໍ່? ບໍ່ຮູ້ນຳມັນ ບໍ່ເຫັນສອງມື້ບໍ່ ມື້ ບໍ່ຮອດນະ ມື້ໜຶ່ງ ບໍ່ເຫັນ. ໄປເຈີຢູ່ໃສ? ນີ້ຢູ່ກອງເຟືອງ ກອງເຟືອງ. ໂດຍ ມັນເຂົ້າໄປຢູ່ໃນກອງເຟືອງ. ເອີ ສົງໄສມັນໜາວວ່າຈັກເຂົາວ່າເນາະ. ຍັງຈັກໂຕບັດນີ້ໝາ? ຍັງສອງ ສາມທັງແມ່. ລ້ຽງຍາກເນາະ ໝານ້ອຍເນາະ. ໂດຍ. ແບບວ່າມັນ ເວລາມັນພາກມັນມາແລ້ວມັນກໍອັນນັ້ນພີ່ນ້ອງ. ຂະໜາດວ່າຢູ່ທົ່ງນາໄດ໋ນີ້ ໃຫຍ່ສ່ຳນີ້ແລ້ວ ຢາກເປັນໂລດໄດ໋. ເຮົາຕ້ອງໄປສີດວັກຊີນມັນ. ແຕ່ແນມເຮົາລ້ຽງອັນນີ້ ໝາບ້ານໆ ພີ່ນ້ອງເອີຍເນາະ. ໂດຍ. ໝາຄ້າຍໆກັບໝາຈອນນັ້ນແຫຼະພີ່ນ້ອງເອີຍເນາະ. ເພາະວ່າໃຫຍ່ສ່ຳໃດສ່ຳໜຶ່ງແລ້ວມັນ ເຂົາເຈົ້າວ່າຮ້ອງໂລກອີ່ຫຍັງ ໂລກມາກັບໝາຫັ້ນນະ ຄືແບບໄກ່ ເປັດແບບນີ້ແຫຼະ ເວລາມັນມາກໍມັນຕຳແລ້ວກໍຮຽບຮ້ອຍໄປເລີຍ. ຢູ່ທົ່ງນາຄືຊິບໍ່ປານໃດຕິເນາະ ພວກໄກ່ພວກຫຍັງເນາະ. ມັນມີເປັນຍາມໃດ ປະມານເດືອນ 3 ຕາຍໄກ່. ມັກເປັນບໍ່ຍາມນັ້ນ? ໂດຍ. ໂອ້ ພີ່ນ້ອງເອີຍເນາະ ຂະໜາດວ່າຢູ່ທົ່ງເນາະ. ໂດຍ. ເອົາ ກະປະມານນີ້ແຫຼະພີ່ນ້ອງເອີຍເນາະ ກະເຂົ້າມາຫາທາງນ້ອງເພິ່ນເນາະ ມາຢ້ຽມມາຢາມເນາະ ທາງນ້ອງນ້ອຍເນາະ ທາງທີມງານມື້ນີ້ ບ່າວບຸນ ສາລະວັນເນາະ ບ່າວລຸງໜວດ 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 ບ່າວອັນນັ້ນ ບ່າວພັດໄຊເນາະ. ໂດຍ. ເນາະ ກໍມີສ່ຳນີ້ມື້ນີ້ເນາະ. ໂດຍ. ໂອເຄຊະນ້ອງ ດຽວຈັ່ງວ່າກັນໃໝ່ເນາະ. ໂດຍ. ເອົາ ຈັ່ງໃດກໍຢູ່ດີມີແຮງ ໂດຍ ສູ້ໆເດີ ໂດຍ ເນາະ ພີ່ນ້ອງເອີຍເນາະ. ມາ ຂໍໄມແດ່ເນາະ. ໂອເຄ ໄປພີ່ນ້ອງເອີຍເນາະ ທາງລຸງໜວດເພິ່ນກໍມາແຈ້ງຂ່າວດີນ້ອງເພິ່ນເມື່ອວານນີ້ເນາະ ທາງນ້ອງນ້ອຍເນາະ ສົມທົບເຫັນຫ້ອງນົງຫ້ອງນ້ຳ ກໍຍັງຂາດຫຼາຍຢູ່ເດ້ພີ່ນ້ອງເອີຍເນາະ. ເອົາ ກໍຂອບຄຸນພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນເດີ ທີ່ຕິດຕາມ ແລະ ເປັນກຳລັງໃຈໃຫ້ເນາະ. ສຳລັບຄລິບນີ້ເນາະ ໄປແລ້ວພີ່ນ້ອງເອີຍ ສະບາຍດີເດີ.